ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນພຸດທີ 4 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 3 ໂມງ 15 ຂອງຄືນນີ້. ການພົບກັນລະຫວ່າງນິວຄາສເຊິນຢູໄນເຕັດ ອັນດັບ 13 ມີ 36 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງແມນເຊສເຕີຢູໄນເຕັດ ອັນດັບ 3 ມີ 51 ຄະແນນ ຈາກການລົງຫຼິ້ນໄປ 28 ນັດ. ນິວຄາສເຊິນ ການຫຼິ້ນໃນບ້ານຂອງພວກເຂົາຖືວ່າມີຄວາມແຂງແກ່ງຫຼາຍ, ກົດດັນຄູ່ແຂ່ງໄດ້ດີ, ເກມຮັບແໜ້ນ, ມີລະບຽບວິໄນສູງ. ຟອມການຫຼິ້ນໃນຊ່ວງຫຼັງຖືວ່າໃຊ້ໄດ້, ມີຊະນະສະຫຼັບແພ້ ແຕ່ບໍ່ແມ່ນທີມທີ່ຈະເສຍງ່າຍໆ. ສ່ວນແມນຢູ ຟອມໃນຊ່ວງຫຼັງຄ່ອນຂ້າງດີ, ຈຸດເດັ່ນຂອງທີມຄືເກມບຸກທີ່ມີທີເດັດຈາກຈັງຫວະການຫຼິ້ນເກມສວນກັບ, ລວມໄປເຖິງປະສົບການນັກເຕະໃນເກມໃຫຍ່ທີ່ດີກວ່າ, ສະຖິຕິໃນການພົບກັນໂດຍລວມກໍຖືວ່າບໍ່ເປັນຮອງ. ເກມນີ້ນິວຄາສເຊິນ ພວກເຂົາຫຼິ້ນໃນບ້ານໄດ້ປຽບໃນເລື່ອງສຽງເຊຍ, ໜ້າຈະເປີດເກມບຸກໃສ່, ສ່ວນແມນຢູໜ້າຈະເນັ້ນຄວາມຮັດກຸມ, ລໍຈັງຫວະການຫຼິ້ນເກມສວນກັບ, ບໍ່ໜ້າເປີດໜ້າແລກຫຼາຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ນິວຄາສເຊິນຢູໄນເຕັດຈະເປີດບ້ານແບ່ງແຕ້ມກັບແມນຢູໄປດ້ວຍສະກໍ 1 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສອງ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງໄບຕັນ ອັນດັບ 11 ມີ 37 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຈ່າฝูງອາເຊນອລ ມີ 64 ຄະແນນ ຈາກການລົງຫຼິ້ນໄປ 29 ນັດ. ໄບຕັນມີຟອມໃນຊ່ວງຫຼັງຄ່ອນຂ້າງແກ່ງພໍສົມຄວນ, ທີມແພ້ຫຼາຍນັດຕິດຕໍ່ກັນ. ເກມບຸກຂອງພວກເຂົາຍັງຄົງພໍມີໄອເດຍ, ແຕ່ການຈົບສະກໍຍັງບໍ່ຄ່ອຍຄົມເທົ່າໃດ. ສ່ວນອາເຊນອລທີມເຢືອນມີຟອມໂດຍລວມທີ່ດີ ແລະ ສະໝ່ຳສະເໝີກວ່າ, ເກມບຸກຂອງທີມມີຄວາມຫຼາກຫຼາຍ, ເກມຮັບແໜ້ນ, ລວມໄປເຖິງທີມຍັງຄົງມີທີເດັດຈາກລູກຕັ້ງເຕະທີ່ມັກເຮັດປະຕູໄດ້ຕະຫຼອດ. ຮູບເກມຄາດວ່າໄບຕັນໜ້າຈະເປີດໜ້າແລກດ້ວຍການຕໍ່ບານສັ້ນ, ແຕ່ອາເຊນອລພວກເຂົາມີຄຸນນະພາບທີມ ແລະ ການຈົບສະກໍທີ່ມີຄວາມຫຼາກຫຼາຍກວ່າ. ເກມໜ້າຈະສະໜຸກ, ມີປະຕູ, ແຕ່ສຸດທ້າຍທີມເຢືອນໜ້າຈະຄຸມເກມໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາເຊນອລຈະບຸກເໝົາຊະນະໄບຕັນໄປດ້ວຍສະກໍ 3 ປະຕູຕໍ່ 1. ມາກັນຕໍ່ທີ່ຄູ່ທີສາມກັບບິກແມັດອີກໜຶ່ງຄູ່ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງແອັສຕັນວິລລາ ທີມອັນດັບ 4 ມີ 51 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງເຊລຊີ ອັນດັບ 6 ມີ 45 ຄະແນນ. ປັດຈຸບັນທັງສອງທີມຖືວ່າເປັນຄູ່ແຂ່ງໂດຍຕົງ ແລະ ຕ້ອງມາຕັດແຕ້ມກັນເພື່ອລຸ້ນພື້ນທີ່ຢູຟາແຊມປຽນລີກ. ວິລລາພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ດຣອບລົງຢ່າງຊັດເຈນ. ຈຸດເດັ່ນຂອງທີມຄືການຫຼິ້ນໃນບ້ານຍັງຄົງໄວ້ໃຈໄດ້ໃນລະດັບໜຶ່ງ. ເກມບຸກຂອງພວກເຂົາຍັງຄົງພໍມີທີເດັດ, ແຕ່ເກມຮັບຍັງຄົງຫຼຸດງ່າຍເວລາທີ່ຖືກກົດດັນຢ່າງຕໍ່ເນື່ອງ. ສ່ວນເຊລຊີທີມເຢືອນຟອມໂດຍລວມຖືວ່າດູດີກວ່າ, ມີຄວາມສະໝ່ຳສະເໝີ, ເກມບຸກມີຄວາມໄວ, ວູບວາບ, ມັກຈະປ່ຽນຈາກຮັບເປັນບຸກໄດ້ດີ, ແຕ່ເກມເຢືອນຂອງພວກເຂົາຍັງຄົງມີຫຼຸດໃຫ້ເຫັນໃນບາງນັດ. ເກມນີ້ຄາດວ່າວິລລາໜ້າຈະເປີດເກມໃສ່ເພາະຕ້ອງການຄະແນນໃນບ້ານ, ສ່ວນເຊລຊີພວກເຂົາອາດຈະຫຼິ້ນຮັດກຸມ ແລະ ລໍຈັງຫວະການຫຼິ້ນເກມສວນກັບ ໂດຍໃຊ້ຄວາມໄວຈາກປີກໃນການໂຈມຕີ. ເກມມີໂອກາດທີ່ຈະອອກໄດ້ຫຼາຍໜ້າ, ແຕ່ຄວາມແໝ່ນ ແລະ ຄວາມຄົມ ເຊລຊີຍັງຄົງດູດີກວ່າເລັກນ້ອຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຊລຊີຈະບຸກມາເຊືອນເອົາຊະນະແອັສຕັນວິລລາໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້ ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜທີ່ສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.